ເຊິ່ງວ່າໃນປັດຈຸບັນນີ້ຈະມີການນຳໃຊ້ແອັບພລິເຄຊັນ ເວຍບັສ ເຂົ້າໃນການຂົນສົ່ງລົດເມໃນນະຄອນຫຼວງວຽງຈັນ ເພື່ອເປັນການພັດທະນາໃຫ້ບໍລິການລົດເມປະຈຳທາງທີ່ທັນສະໄໝ, ສະດວກ, ປອດໄພ ແລະ ມີປະສິດທິພາບ, ມີການຕິດຕາມການເດີນລົດເມດ້ວຍລະບົບ GPS. ພິທີເຊັນບົດບັນທຶກຄວາມເຂົ້າໃຈສຶກສາຄວາມເປັນໄປໄດ້ໃນການນຳໃຊ້ແອັບພລິເຄຊັນ ເວຍບັສ ເຂົ້າໃນການວຽກງານຂົນສົ່ງສາທາລະນະຂອງລັດວິສາຫະກິດລົດເມນະຄອນຫຼວງວຽງຈັນ ລະຫວ່າງລັດວິສາຫະກິດລົດເມນະຄອນຫຼວງວຽງຈັນ ແລະ ບໍລິສັດເວຍກຣຸບ ປະເທດໄທ ຈຳກັດ ໄດ້ຈັດຂຶ້ນໃນມື້ວັນທີ 31 ມີນາ ປີ 2025 ໂດຍການເຂົ້າຮ່ວມຂອງທ່ານນາງ ມໍລະກົດ ສີສະຫວັດ ເອກອັກຄະລັດຖະທູດແຫ່ງລາຊະອານາຈັກໄທປະຈຳລາວ, ທ່ານ ບຸນຍະວັດ ນິລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ແກ້ວວັນພອນ ວອນທິວົງສີ ຜູ້ອຳນວຍການໃຫຍ່ລັດວິສາຫະກິດລົດເມນະຄອນຫຼວງວຽງຈັນ ໄດ້ມີຄຳເຫັນກ່າວຕໍ່ພິທີ, ເຊິ່ງໄດ້ຍົກໃຫ້ເຫັນເຖິງຈຸດປະສົງ ແລະ ຄວາມສຳຄັນຂອງການຮ່ວມມືສຶກສາຄວາມເປັນໄປໄດ້ໃນການນຳໃຊ້ແອັບພລິເຄຊັນ ເວຍບັສ ເຂົ້າໃນວຽກງານຂົນສົ່ງສາທາລະນະຂອງລັດວິສາຫະກິດລົດເມນະຄອນຫຼວງວຽງຈັນ. ຈາກນັ້ນກໍໄດ້ລົງນາມໃນບົດບັນທຶກຄວາມເຂົ້າໃຈສຶກສາຄວາມເປັນໄປໄດ້ໃນການນຳໃຊ້ແອັບພລິເຄຊັນ ເວຍບັສ ເຂົ້າໃນວຽກງານຂົນສົ່ງສາທາລະນະຂອງລັດວິສາຫະກິດລົດເມນະຄອນຫຼວງວຽງຈັນ, ຕາງໜ້າລົງນາມໂດຍ ທ່ານ ແກ້ວວັນພອນ ວອນທິວົງສີ ຜູ້ອຳນວຍການໃຫຍ່ລັດວິສາຫະກິດລົດເມນະຄອນຫຼວງວຽງຈັນ ແລະ ບໍລິສັດເວຍກຣຸບ ປະເທດໄທ ຈຳກັດ, ຕາງໜ້າໂດຍ ທ່ານ ອິນທັດ ມາດວົງປະກອບ ປະທານກຳມາທິການບໍລິຫານບໍລິສັດເວຍກຣຸບ ປະເທດໄທ ຈຳກັດ. ສຳລັບການຮ່ວມມືຂອງສອງຝ່າຍປະກອບມີຄື ລັດວິສາຫະກິດລົດເມນະຄອນຫຼວງວຽງຈັນ ຈະໃຫ້ສິດແກ່ບໍລິສັດໃນການພັດທະນາ ແລະ ດຳເນີນການລະບົບ ເພື່ອການຍົກລະດັບໂຄງສ້າງ ແລະ ການໃຫ້ບໍລິການລົດເມປະຈຳທາງໃຫ້ທັນສະໄໝ, ສະດວກ, ປອດໄພ ແລະ ມີປະສິດທິພາບພາຍໃນຂອບເຂດນະຄອນຫຼວງວຽງຈັນ, ໂດຍຕົກລົງທີ່ຈະບໍ່ໃຫ້ສິດ ຫຼື ຮ່ວມມືກັບບຸກຄົນອື່ນ ເພື່ອດຳເນີນການລະບົບສຳລັບການຕິດຕາມການເດີນລົດເມດ້ວຍລະບົບ GPS ເຊິ່ງແມ່ນລະບົບການດຳເນີນການຫຼັກຂອງລະບົບເວຍບັສ ຕະຫຼອດໄລຍະເວລາຂອງບົດບັນທຶກສະບັບນີ້. ນອກນັ້ນຈະໃຫ້ຂໍ້ມູນທີ່ຈຳເປັນຕໍ່ການພັດທະນາລະບົບເວຍບັສ ເຊັ່ນ ຂໍ້ມູນເສັ້ນທາງການເດີນລົດເມ, ຂໍ້ມູນສາຍລົດເມ, ຂໍ້ມູນສະຖານີລົດ, ຂໍ້ມູນບ່ອນຈອດລົດ ແລະ ຂໍ້ມູນອື່ນໆທີ່ສຳຄັນ. ສ່ວນດ້ານບໍລິສັດຈະຮັບຜິດຊອບໃນການຈັດຕັ້ງປະຕິບັດ, ພັດທະນາ ແລະ ບໍລິຫານຈັດການລະບົບເວຍບັສ ດ້ວຍການນຳເອົາຂໍ້ມູນທີ່ລັດວິສາຫະກິດລົດເມນະຄອນຫຼວງວຽງຈັນ ນຳສົ່ງໃຫ້ມາສະແດງເທິງລະບົບ ເພື່ອໃຫ້ລະບົບສາມາດໃຊ້ງານໄດ້ຈິງ, ພ້ອມທັງປັບປຸງລະບົບໃຫ້ທັນສະໄໝ ແລະ ມີປະສິດທິພາບ.